ຕ່ກໍມີເລື່ອງລີ້ລັບຂຶ້ນມາອີກແລ້ວ ບໍ່ແມ່ນ ບໍ່? ແມ່ນ. ອັນໃດນະ? ໄດ້ຍິນວ່າທາງສາວບຸນ ນ້ອງນ້ອຍ ບ່າວຕ້າບໍ ໄດ້ຍິນສຽງຜູ້ຍິງ ສຽງຜູ້ຍິງເວົ້າກັບພໍ່ຊ່າງວ່າ ບອກຢູ່ໃນຫ້ອງນີ້ກັບຊ່າງ ຢູ່ເພິ່ນນະ ເວລາມາກ່ຽວຫອຍ ສຽງຜູ້ຍິງ ຄິດວ່າແມ່ຜູ້ນີ້ມາສົ່ງເຂົ້າ ສຽງຜູ້ຍິງ ແນວລີ້ລັບ ພີ່ນ້ອງເນາະ ຫຼອກກາງເວັນ. ວ່າອັນແບບຄ້າຍແບບຢາກຖາມພໍ່ຊ່າງ ເອີ້ນຖາມພໍ່ຊ່າງຫັ້ນນະ ບໍ່ຖາມ ແຕ່ວ່າມັນບໍ່ແມ່ນ. ບາດຕອນທຳອິດເຮົາໄດ້ຍິນຫາ ຄືສຽງແມ່ເຮົາ ບາດນີ້ມາເບິ່ງ ມາຟັງໃນໂທລະສັບ ບາດຄືສຽງເດັກນ້ອຍຫຍອກກັນ. ດຽວນີ້ກໍຍັງນອນນາບໍ່ເນາະ? ນອນບ້ານ. ເອີ ຖ້ານອນບ້ານນີ້ ໂດຍ ນອນບ້ານນາແຂກ. ອ້າວ ເປີດພາບມາບັດນີ້ກະກຳລັງເດີນທາງເນາະ ກະທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງເນາະ V2 ຄືເກົ່າພີ່ນ້ອງເນາະ ຊ່ອງໃໝ່ເຫຼືອຊ່ອງດຽວ. ໂອ້ຍເນາະ. ໂດຍ ກະກຳລັງເດີນທາງ ມື້ນີ້ກະນ້ອງນິວມາຮັບເນາະ ເພາະວ່າທາງອ້າຍຕຽງເພິ່ນພາແມ່ໄປຟອກພີ່ນ້ອງເນາະ ກໍເລີຍທາງບ່າວເມກກໍຊິອອກໄປ ອັນນ່າ ຖ່າຍງານ ປ່ຽນກັນ ແບ່ງກັນເນາະ ແບ່ງກັນໄປ ເພາະວ່າອ້າຍເພິ່ນກໍຄາວຽກຫັ້ນນະ ແຕ່ພໍດີຊ່ວງນີ້ກໍຖືກຊ່ວງຢູທູບກຳລັງກວດສອບຢູ່ເນາະ ຊິມີຈັກຊ່ອງກໍຢ້ານໄປນຳກັນເບິດຫັ້ນນະ ກໍເລີຍວ່າປ່ຽນໜ້າ ວ່າເຮົາສະຫຼັບໜ້າເດ້. ໂດຍ ມັນສະແກນນະເນາະ ແມ່ນ ມັນສະແກນໃບໜ້າເນາະ. ແມ່ນ ກໍເລີຍຢ້ານພີ່ນ້ອງເອີຍ ເລີຍສັບມາໃຫ້ທາງບ່າວເມກ ແມ່ນ ຈັດການຊ່ອງນີ້ເນາະ. ແມ່ນ ສັບໄປສັບມາເພື່ອໃຫ້ເພິ່ນສັບສົນແດ່ຈັກໜ້ອຍ ເພາະວ່າ ແມ່ນນະ ຮູ້ໄດ໋. ໂອ້ ແມ່ນແລ້ວເນາະ ໄປບອກແລ້ວ. ເອີ ໄປບອກໄວ້ ຂໍໂທດ ຂໍໂທດພີ່ນ້ອງ. ວ່າຫຍອກຊື່ເດີ ຜູ້ໃຫຍ່ຢູທູບ. ຢ່າເຮັດກັນເດີ. ຂໍຍອມແລ້ວ ຈັ່ງໃດກັນເນາະ. ໂອ້ ເຫຼືອຊ່ອງດຽວ ບໍ່ໄຫວແລ້ວ ຢ່າຕາມມາເຖາະ. ພີ່ນ້ອງເອີຍ ມື້ນີ້ກະບໍ່ມີຫຍັງພີ່ນ້ອງເອີຍເນາະ ພາທາງບ່າວເມກມາຢ້ຽມມາຢາມທາງນ້ອງນ້ອຍເນາະ ພີ່ນ້ອງເນາະ ແລະ ສ່ວນອື່ນນັ້ນຊິພາໄປໃສຕໍ່ກັນ ຈັ່ງວ່າຕິດຕາມເບິ່ງ ຕິດຕາມຊົມໄປນຳກັນເດີພີ່ນ້ອງເດີເນາະ. ກະມື້ນີ້ເດີນທາງມາກະຊ່ວງບັນຍາກາດແບບມືດຄຶ້ມແດ່ເນາະພີ່ນ້ອງເນາະ ກະມາກັນສອງຄົນພີ່ນ້ອງເອີຍ. ສ່ວນຫຼາຍກໍຝົນຕົກເນາະ. ໂດຍ. ຄືກັນກັບລາວໃຕ້ພີ່ນ້ອງເອີຍ. ມັນຄ້າຍໆກັນ ບັນຍາກາດຊ່ວງນີ້ນະ ເດືອນນີ້ພີ່ນ້ອງເນາະ. ແມ່ນໆ ເດືອນ 8 ເດືອນ 9 ເດືອນ 10 ກໍເລີ່ມແລ້ວບັດນີ້ ເລີ່ມປ່ວຍແລ້ວ ເລີ່ມລິນຄູ່ມື້ນີ້ພີ່ນ້ອງເນາະ. ໂດຍ ລິນໝົດມື້ໝົດຄືນພີ່ນ້ອງເນາະ. ແມ່ນ. ໄປໃສກໍຍາກ ຄືນນີ້ກໍລົດຄາຢູ່ເຮືອນສາວເບວ ບ່າວນິວກໍໄດ້. ບໍ່ ສຸກບໍ່ ຫຼືແກ່? ບໍ່ໄດ້ສຸກ ບໍ່ໄດ້ແກ່ ບືນເອງເລີຍ. ບືນເລີຍ. ເຮັດໄດ້ບໍ່ມີໃຜເດ້. ບືນເອງເອົາ ໃຫ້ແຕ່ຂຶ້ນໄດ້. ໂດຍ. ບ່າວຕຽງເພິ່ນກໍເຈີມໍລະສຸມຊ່ວງນີ້ພີ່ນ້ອງເອີຍເນາະ. ຄັບ ຊ່ອຍຫຍັງບໍ່ໄດ້ເລີຍພີ່ນ້ອງເອີຍເນາະ ເວົ້າກັນບໍ່ຮູ້ເລື່ອງກັບຜູ້ໃຫຍ່ AI ພີ່ນ້ອງເນາະ. ຍາກຢູ່. ໂດຍ. ຕ້ອງໃຫ້ເວລາເພິ່ນ ກໍບໍ່ຮູ້ວ່າຮອດກຳນົດແລ້ວຊິຄືນມາໄດ້ບໍ່ ກະ ໂດຍ ຕ້ອງຟັງເບິ່ງຕົວຢ່າງຂອງໄອລີຫັ້ນແຫຼະ ເພາະວ່າເພິ່ນເຈີກ່ອນເດ້ ບັດນີ້ ຕອນນີ້ມັນກໍຮອດກຳນົດ ກະ ໂດຍ ເພິ່ນກໍຍັງຍື່ນສະໝັກໃໝ່ຢູ່ເນາະ ຄັນເພິ່ນໄດ້ກໍຖືວ່າຂອງເຮົາກໍຊິເປັນລະບົບນັ້ນແຫຼະ. ແຕ່ວ່າມັນຜ່ານມາແລ້ວອັນ 3 ເດືອນ ຫຼືວ່າຍັງເຫຼືອການຢືນຢັນຕົວຕົນນີ້ເນາະ. ໂດຍ. ຍັງກັບ ສະໝັກໃໝ່ ສະໝັກໃໝ່ເນາະ ສະໝັກການສ້າງລາຍໄດ້ໃໝ່ ກໍຍັງຍາກຢູ່. ແລ້ວຕອນນີ້ກໍຍັງຖ້າເພິ່ນຕວດສອບ ຖ້າໄດ້ໄຄແດ່ຢູ່. ພາວະນາຢູ່ ບ່າວນິວກໍຢ່າມາເປັນເດີພີ່ນ້ອງເອີຍເນາະ. ຍັງເປັນນີ້ຄືຊິບໍ່ເຫັນບ່າວນິວອອກມາວຽກເລີຍລະ. ຈັກຊ່ອງຂອງນ້ອງ ມີຈັກຊ່ອງ? ມີສາມຊ່ອງ. ໂອ້ໂຫ. ໄດ້ເອັກເຊັນດຽວມາເລີຍ. ໂອ້ ແຮ່ງຕາມງ່າຍເດ້ ເອັກເຊັນດຽວ. ແມ່ນ. ຄືຊິບໍ່ເປັນຫຍັງດອກ. ດຽວຊິແຍກມາຊ່ອງໜຶ່ງ ແລ້ວຂໍປິ່ນໃໝ່ນະ. ອໍ. ດຽວຂໍປິ່ນໃໝ່. ສາທຸ ບໍ່ເປັນຫຍັງພີ່ນ້ອງເນາະ. ໂດຍ ພາວະນາເປັນອັນນັ້ນ ຕອນນີ້ກໍ ຖືກ ແຕ່ວ່າແລ້ວກໍໜຸ່ມນ້ອຍຈັກຢູ່ໃສດຽວນີ້ພີ່ນ້ອງເນາະ. ບໍ່ ມາແລ້ວບໍ່? ນໄປຈັກ ນອນກຳລັງມ່ວນຈັກຊັ້ນ. ມາບັນຍາກາດກະ 1 ໂມງແລ້ວພີ່ນ້ອງເອີຍເນາະ ແຕ່ວ່າບັນຍາກາດຄືຊ່ວງເຊົ້ານະ. ໂດຍ. 1 ໂມງ 20 ແລ້ວ ກະຄືຕອນເຊົ້າໆເລີຍ ມັນມືດຄຶ້ມເດ້ ຝົນມັນບິນໝົດມື້ໝົດຄືນເນາະ. ແດດບໍ່ຄ່ອຍອອກເລີຍ. ໂດຍ. ປ່ຽນບັນຍາກາດໃໝ່ເນາະ 3 ເດືອນ 4 ເດືອນແລ້ວ ບ່າວເມກບໍ່ໄດ້ມາທາງນີ້. ໂດຍ ຢູ່ລາວໃຕ້ເນາະ. ແມ່ນ. ທີ່ພາປ້າລຸງ FC ມາເບິ່ງທາງລາວກາງນີ້ ພີ່ນ້ອງເນາະ ເລັກນ້ອຍ. ແມ່ນ ອອກຫຼາຍເດືອນ ກະຊິບໍ່ເລັກບໍ່ນ້ອຍເລີຍເນາະ ເດືອນສອງເດືອນ. ໂອ້ ຫຼາຍເຕີບ ປ່ຽນແປງໄປຫຼາຍ ຕັ້ງແຕ່ເຮືອນນ້ອງນ້ອຍກຳລັງປັບທີ່ດິນພຸ້ນແຫຼະ. ຕອນນີ້ກໍຍັງເປັນແນວໃດ ຮອດໃສແລ້ວ? ໂດຍ ໂບກແລ້ວບໍ່? ໂບກແລ້ວ. ອໍ ມາຂັ້ນຕອນໂບກ ກຳລັງຊິແລ້ວ ໂບກກໍໄດ້ ຈະໄດ້ສອງຫ້ອງ ສອງຫ້ອງກັບໜ້າບ້ານໄປ. ແຕ່ກໍມີເລື່ອງลี้ລັບຂຶ້ນມາອີກແລ້ວ ກໍແມ່ນ. ບໍ່? ແມ່ນ. ອັນໃດນະ? ໄດ້ຍິນວ່າທາງສາວບຸນ ນ້ອງນ້ອຍ ບ່າວຕ້າບໍ ໄດ້ຍິນສຽງຜູ້ຍິງ ສຽງຜູ້ຍິງເວົ້າກັບພໍ່ຊ່າງວານນີ້. ເອົາແລ້ວ. ວານບໍ ຫຼືຊືນນີ້ແຫຼະ ປະມານນັ້ນ. ແຕ່ຕອນພໍ່ບ່າວນິວມານອນມາເຮັດກໍຄືກັນ ມີແນວມາດຶງຂາຊ່າງດາວຕອນນັ້ນ ພີ່ນ້ອງເອີຍເນາະ. ອໍ ແຕ່ກໍບໍ່ໄດ້ຈັບມາເປັນປະເດັນ ກໍບໍ່ໄດ້ເວົ້າ ເພິ່ນວ່າມັນເປັນ ລາວເປັນເອງລາວນະ. ມີແນວลี้ລັບບໍ? ແມ່ນ. ແລ້ວມາບັດນີ້ລະວ່າ ນ້ອງນ້ອຍ ສາວບຸນ ບັນນາ ໄດ້ຍິນສຽງອັນຜູ້ຍິງເວົ້າກັບພໍ່ຊ່າງວ່າຊັ້ນ. ພາກັນແລ່ນມາເບິ່ງ ບໍ່ເຫັນຫຍັງ. ລາວກໍບໍ່ໄດ້ເວົ້າກັບໃຜອີກບໍ? ລາວກໍເວົ້ານຳກັນສອງຄົນແຫຼະກັບຊ່າງ. ອໍ ຊ່າງຫຼວງນະ ກໍຢູ່ສອງຄົນລາວຊື່. ເຮົາກໍຍັງບໍ່ໄດ້ຖາມນະ ເພາະວ່າເຮົາແຕ່ເບິ່ງຄລິບ ມັນແຕ່ຮູ້ເມື່ອວານນີ້. ນັ້ນເນາະ ຊິຮອດແລ້ວເນາະ. ໂອ້ ມືດ ໂອ້ ມົວມືດ. ໂອເຄ ໄປ ນາແພງ ພີ່ນ້ອງເອີຍ. ນາແພງ ເກົ່າບ່ອນເດີມ. ໂຫດຫຼາຍຄົນທາງນີ້ກໍໄດ້ ໄປຊັ້ນ ໄປນະ ໄປຊັ້ນ ໄປນະ. ໂອ້ ເຈົ້າ ແມ່ນບໍ່? ປະມານນັ້ນລະ. ບໍ່ແມ່ນບໍ່? ຄິດວ່ານ້ອງນ້ອຍ ຄິດວ່ານ້ອງນ້ອຍ ເນາະ. ຄືກັນ. ໄດ້ ຮອດທາງລົງນາໄປແລ້ວນີ້ ທາງໂຄ້ງແລະລົງນານ້ອຍ. ໃກ້ລະ ບໍ່ໄດ້ເຂົ້າໄປນາລາວເລີຍບໍ່? ໂອ້ ເຂົ້າບໍ່ໄດ້. ເຂົ້າບໍ່ໄດ້ເລີຍ. ແມ່ນ ຫົນທາງລົດຈັກທ່ຽວກໍຍັງບໍ່ຢາກໄດ້. ໂອ້ ຕ້ອງຍ່າງ ນີ້ໆ ທາງເຂົ້າ. ໂອ້ ຮຽບຮ້ອຍແລ້ວ. ລົງໄປຄືອອກຄາແລ້ວນະ. ແຕ່ງຄົນຂາຍເຫັດກ່ອນນີ້ກະ ຕະຫຼາດຊຸມຊົນພີ່ນ້ອງ. ຕະຫຼາດເສດຖີ. ຂາຍກົບຂາຍຂຽດ. ໂດຍ ລອງເບິ່ງກ່ອນເດີວ່າໄດ້. ນັ້ນແຫຼະ. ບໍ່ມີເງິນຊື້ຊ່ອຍກັນ. ບໍ່ມີເງິນແຫຼະຊ່ວງນີ້. ໂອ້ ເດັກນ້ອຍພີ່ນ້ອງເອີຍ. ໄປ ຮອດແລ້ວພີ່ນ້ອງເອີຍ. ເຂົ້າໄປເບິ່ງເຮືອນເພິ່ນກ່ອນ. ຮອດແລ້ວ ຮອດແລ້ວ. ໂອ້ ຊ່າງມາເສີຍ. ຄິດໄວ້ວ່າຊ່າງຊິບໍ່ຢາກມາແລ້ວມື້ນີ້ ຢ້ານວ່າຊັ້ນ. ໂອ້ ຢ້ານແນວลี้ລັບບໍ່? ໂອ້ຍ ມັນກະເບິ່ງຄືບໍ່ລຶກລັບປານໃດເນາະ ແຕ່ວ່າມີແນວลี้ລັບ. ຄິດໄປເອງບໍ່ ຫຼືວ່າແນວໃດ? ໄປຖາມເບິ່ງ ໄປ. ໄປພີ່ນ້ອງເນາະ ຊື້ອັນນີ້ມາຝາກເພິ່ນກິນເຂົ້າແລ້ວບໍ່ຈັກ ຊື້ນ້ຳກັບສົມໝູ. ທາງເຂົ້າມາ ດົນແລ້ວບໍ່ໄດ້ມາພີ່ນ້ອງເນາະ ຕັ້ງແຕ່ຊື້ເສົາ ກຳລັງປັບທີ່. ໃສເພິ່ນກຳລັງເຮັດຫຍັງ? ຊ່າງ. ເດີ ເຂົ້າເດີ. ໂດຍ ສະບາຍດີເດີ. ຄັບ. ສະບາຍດີພໍ່ຊ່າງ. ເຫັນຢູ່ໃນໂທລະສັບກ່ອນ ວ່າພໍດີມາຮອດພີ້ເລີຍ. ເບິ່ງຢູ່ບໍ່? ດຽວເບິ່ງຫັ້ນແຫຼະ. ສະບາຍດີເດີ. ໂອ້ ອັນນີ້ອັນ ເພິ່ນອັນນ່າ ລວກໝີ່ ແລ້ວກະປາກະປ໋ອງ. ເຮົາຊື້ເຮົາສົມມາຝາກ. ຂອບໃຈຫຼາຍໆເດີ. ເດີ ນັບເດີນ້ອງເດີ. ແຕ່ພໍດີແມ່ນາງນ້ອຍເພິ່ນເອົາອ່ອມຜັກຂີ້ເຫຼັກມາ ເພິ່ນກະຈ້ຳອ່ອມຜັກຂີ້ເຫຼັກ. ມາ ມາ ມານຳກັນ ເຊີນແຊບ. ໂດຍ. ກິນມາແລ້ວ. ໂດຍ. ແມ່ນລະ ມັນເຮົານອນນີ້ບໍ່ຄືນນີ້? ເມືອເລີຍລູກ ອັນ ບໍ່ໄດ້. ບໍ່ ຄືວ່າຈັ່ງໃດ ຄືວ່າເຫັນອັນ ບໍ່ພີ່ເຮັດຢ້ານແທ້ຢ້ານວ່າແທ້. ເຮົາກໍໄດ້ຍິນສຽງນີ້ເນາະ. ຢູ່ ບໍ່ໄດ້ ຈະມາເຂົ້າ. ໄດ້ຍິນອີ່ຫຼີບໍ່? ບໍ່ ເພາະອັນໂບກຢູ່ໃນຫ້ອງນີ້ກັບຊ່າງ ຢູ່ເພິ່ນນະ ເວລາມາກ່ຽວຫອຍ ກໍສຽງຜູ້ຍິງ ຄິດວ່າແມ່ຜູ້ນີ້ມາສົ່ງເຂົ້າ. ສຽງຜູ້ຍິງແວ່ວໆ ພໍ່ຊ່າງ ໃຜມາອີ່ແມ່ບໍ່ ຫຼືວ່າໃຜ ຜູ້ນີ້ໄປອັນດົງເຫັນເດ້. ໂດຍ. ແລ້ວມັນເຂົ້າໂທລະສັບສາວບຸນ ເຈົ້າເພິ່ນເລີຍມາເບິ່ງຫຍັງ ພໍ່ຊ່າງຢູ່ຕົວະ ລັດທາງໃດກໍບໍ່ເຫັນ ບັດໄດ້ຍິນສຽງເນາະ. ທາງໃນຄລິບກໍມີບໍ່ສຽງ? ໄດ້ຍິນ ແຕ່ວ່າມັນບໍ່ຈະແຈ້ງປານໃດ. ອໍ. ສຽງຜູ້ຍິງເດັກນ້ອຍ. ສຽງຜູ້ຍິງເດັກນ້ອຍ. ຜູ້ນີ້ກໍໄດ້ສາມຄົນເຂົາເຈົ້າ. ໃນຄລິບກໍໄດ້ຍິນບໍ່? ໄດ້ຍິນ ຄືສຽງເດັກນ້ອຍຮ້ອງແມ່. ນີ້ໄມນະ. ອັນນີ້ໃນຄລິບກໍໄດ້ຍິນບໍ່? ໄດ້ຍິນ. ເປີດຍ້ອນເບິ່ງຢູ່. ໂອ້. ບໍ່ໄດ້ມາຖ່າຍ ຂ້ອຍກໍເບິ່ງຄລິບຜູ້ນັ້ນຄລິບຜູ້ນີ້ ນີ້ຢູ່. ມືດແລ້ວບໍ່ ຫຼືກາງເວັນ? ກາງເວັນ ປະມານ 9 ໂມງ. ປະມານ 10 ໂມງ. ໂອ້. 10 ໂມງຍັງນະ. ກາງເວັນແສກໆ. ເອົ້າ ມື້ນັ້ນກະ ອັດສະຈັນກວ່າ. ບໍ່ ເຮົາບອກເຈົ້າອັນ ເຮັດຜັກຫວານຍັງມາຄອບມາຍັງເຮັດແລ້ວບໍ່? ເອີ ລືມແລ້ວເນາະ. ນະ. ໂອ້ ສະເພາະແລ້ວ. ເຮົາບອກຕັ້ງແຕ່ພໍ່ເຮົາມາຢູ່ພຸ້ນ. ເດ້ ຍັງ ເຮັດຜັກຫວານຈ້ຳນ້ຳຕານເພິ່ນກິນແດ່ແຫຼະ. ຂອງຫວານໜ້ອຍໆ ເຮັດລົງ. ພໍແລ້ວຄືນ ເນາະ ພໍ່ຊ່າງ. ແມ່ນໆ ຕະກີ້ອັນເຮົາເຮັດຕະກີ້ກະເພິ່ນຄອບ ເອີ ຄອບ ຄອບ ຄອບເຈົ້າທີ່ ເຊືອກນະ. ເອີ ເພາະວ່າອັນລຸ້ນນະແມ່ກໍຄອບໃນທຸກຄົນເດ້. ແລ້ວ ຄອບໃໝ່ເດ້ ມັນບໍ່ໄດ້ເດ້ ດຽວນີ້. ໂດຍ. ເພິ່ນຕ້ອງໄດ້ກິນຕະຫຼອດນີ້. ຕອນພໍ່ເຮົາມານີ້ກໍດຶງແຂ້ງອັນຊ່າງດາວ ເອີ ຊ່າງດາວກໍສະເດີດມາ ພໍ່ເຮົາກໍສະເດີດວ່າເຫັນຄົນແລ່ນອອກຈາກປະຕູນີ້ວ່າ ກາງຄືນ. ໂອ້. ໂອ້ ກາງຄືນແຮງຄັກແລ້ວ. ກາງເວັນກໍຍັງອັນນີ້ເນາະ. ບໍ່ໄດ້ມັນກໍເທື່ອແລ້ວ ບໍ່ໄດ້ຢອກເນາະ ຜູ້ຊ່າງນະ ເວົ້າມາໜາວແຕກໂລດເນາະ. ມັນຄືນນອນບໍ່ຫຼັບ. ໂອ້. ນອນແຕ່ແລງປະມານຊົ່ວໂມງໜຶ່ງ ມັນນອນບໍ່ຫຼັບ ຜູ້ຟັງເຮັດໄດ້ກໍບໍ່ຫຼັບ ຫຼິ້ນເບິ່ງໂທລະສັບ ເບິ່ງຄລິບ ຈົນແບັດເບິດພຸ້ນນະ ຄລິບຜູ້ນັ້ນຄລິບຜູ້ນີ້ ຄືວ່າເຫັນໃນຄລິບ ຄືວ່າສັ່ງລາກັນ ຄືວ່າຄິດວ່າຊິມາລາວໃຕ້. ອໍ ບໍ່ໄດ້ເມືອ ເຮົາກັບມາຢູ່ພີ້. ຄືຢູ່ຕອນເຮົາຕັດກົກໄມ້ນະ ຕອນນັ້ນຍັງບໍ່ເປັນຫຍັງ ຕັດກົກໄມ້ເຮົາເປັນບໍ່ໄດ້ພີ້. ເພິ່ນໄດ້ຍິນຂ່າວວ່າໝາກກາເຟງາມແທ້ໆບໍ່? ເປັນໝາກຫຼືບໍ່ ຫຼືວ່າເປັນນັ້ນ? ຂອງເຮົາເປັນໝາກແລ້ວ. ໂອ້. ແຕ່ວ່າຂອງຕຽງກຳລັງປູກໄດ້ 3 ເດືອນປາຍ. ແມ່ນ ໂອ້ ງາມເລີຍໝາກກາເຟ. ເບິ່ງຢູ່ເນາະ ເຈົ້າກໍໄດ້. ງາມຢູ່. ມື້ນີ້ເພິ່ນ ມັນເປັນດິນອຸດົມສົມບູນທາງນັ້ນ ມັນຄືທາງນີ້. ແມ່ນ ມັນປູກໄດ້ ດິນງາມເດ້ ແລະອາກາດມັນກະອາກາດເຢັນຢູ່. ວ່າບໍລີມາຈວດບາງຄ່ຳວານນີ້ກໍມະນາວກາງເກືອບເນາະ ກໍບໍ່ໄດ້ມີຫຍັງສຽງ ປົກກະຕິນະ ຄືວ່າມັນໂໜ່ງບໍ່ ຄືຍັງກ້ອງ 50-50 ນະ ພໍ່ຊ່າງ. ມັນກໍຊິບໍ່ກ້ອງປານນັ້ນຕິ ມັນລົງ. ບັດຊຸມນີ້ຢູ່ນອກເລີຍ. ຄືສຽງເດັກນ້ອຍຫຍອກກັນນີ້ນະ. ເຂົ້າໂທລະສັບ ທ່ານພໍ່ຊ່າງໄດ້ຍິນແທ້ ເອີ ຊິຍອມຮັບວ່າໄດ້ຍິນແຕ່ຕາແລ້ວ ຄືເພິ່ນສາມຄົນ. ແນວລີ້ລັບພີ່ນ້ອງເນາະ ຫຼອກກາງເວັນ. ເບິ່ງໄປດອຍ ມັນຊິເປັນແນວໃດ ແຕ່ວ່າເຂົາຂີ່ລົດກາຍທາງໄປຫຍັງບໍ່ຈັກ ເນາະ ກໍໄກທາງຢູ່ໄດ໋. ແມ່ນ ບາງເທື່ອມັນກໍອາດເປັນໄປໄດ້. ເປັນໄປໄດ້ຢູ່. ບໍ່ແມ່ນບໍ່ ເຂົາດຳນາດິນນ້ອຍ. ບໍ່ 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 ບໍ່ມີຄົນກັນ ຂະໜາດແບບນີ້ແຫຼະ ເວົ້າຄວາມຈິງ ອັນນີ້ພໍ່ຊ່າງ ອັນນັ້ນນະ ກໍເຊື່ອວ່າບໍ່ມີລົດກາຍໄປຍິນສຽງຢູ່ ສະນັ້ນບັດນີ້ຄືເພິ່ນລັກນ້ອຍລົມກັນ ທາງພຸ້ນ ເພິ່ນກໍລົມກັນທຳມະດາ ແຕ່ວ່າຜູ້ຍິງນີ້ນະ ມາປາກສຽງດັງໆໃສ່ ຄືແບບ ດັກນ້ອຍມາຫຍອກກັນຢູ່ນີ້ຫັ້ນນະ. ມັນກໍບໍ່ໄດ້ ສຽງຄົນຫຍອກກັນບໍ່? ມັນກໍບໍ່ໄດ້ຍາວດອກ ເປັນທີ່ວ່າບໍ່ຢາກແຈ້ງແດ່ ຢາກແຈ້ງແດ່ຫັ້ນລະ ພໍດີຟັງແບບບໍ່ຊັດ. ຊຸມນີ້ໄດ້ຍິນຄັກ ມັນເຂົ້າໂທລະສັບ ໄດ້ຍິນປະມານໃດ? ຄືວ່າ ອັນແບບຄ້າຍແບບຢາກຖາມພໍ່ຊ່າງ ເອີ້ນຖາມພໍ່ຊ່າງຫັ້ນນະ. ແຕ່ວ່າມັນບໍ່ແມ່ນ ບັດຕອນທຳອິດເຮົາໄດ້ຍິນຫາ ຄືສຽງແມ່ເຮົາ ບັດນີ້ມາເບິ່ງມາຟັງໃນໂທລະສັບ ບັດຄືສຽງເດັກນ້ອຍຫຍອກກັນ. ຄັນແນມໄມເຮົານີ້ ຄັນແນມມັນຈະຢູ່ພຸ້ນນະ ບໍ່ໄດ້ເວົ້າຢູ່ນີ້ບໍ່ຄ່ອຍໄດ້ຍິນປານໃດ. ແມ່ນ ມັນດັງກ້ອງໃດ. ບໍ່ໄດ້ຍິນເລີຍຄັນໃສ່ໄມ. ແມ່ນ ຄັນວ່າຢູ່ໄກທາງທາງກໍບໍ່ໄດ້ຍິນ. ບໍ່ ຄັນວ່າຊຸມເຮົາລົມກັນເນາະ ຊຸມເຮົາກໍຢູ່ນັ້ນ ສອງອ້າຍນ້ອງຊຸມເຮົາ ມັນຕ້ອງເຂົ້າໄມເຂົາເນາະ ອັນນີ້ສະໝ້ອຍເນາະ ໄມເຂົາບໍ່ມີກັບໄມສະບຸນ ມັນບໍ່ໄດ້ເຂົ້າ ບໍ່ໄດ້ຍິນສຽງພໍ່ຊ່າງ ເພິ່ນຍັງມີແຕ່ເຂົາລົມກັນ. ບັດນີ້ສຽງຜູ້ຍິງມັນແຊກມາຫັ້ນຕິ ມັນມາແຕ່ໃສຕິ? ມັນມາແຕ່ໃສ? ຫາກມັນດັງກ້ອງນີ້ ຄືຢູ່ໃນຫ້ອງນີ້ນະ ມັນດັງ. ໂອ້ ໜ້າຈະຢູ່ແຖວນີ້ແຫຼະຊະ. ດຽວກໍມາສ່ອງ ມາສ່ອງເບິ່ງ. ອໍ ຢ້ານວ່າ ໂອ້ ພໍ່ຊ່າງເຮັດຫ້ອງນີ້ກໍແລ້ວເນາະ. ແມ່ນ ຫຼົງຮັກພໍ່ຊ່າງໄປຈັກຊັ້ນນະ. ໂອ້ຍ ບອກເລກໃຫ້ໃຜຢູ່ເດີ ບໍ່ເຊື່ອລູກຂີ້ນີ້ ຍ່າງມື້ຄືນນີ້ເມືອເມຍເຈັບແຂ້ວ ໄຫ້ ໂອ້ຍ ອຸ້ມລູກຍ່າງໄປ ບໍ່ໄດ້ລົດເຂົາ ໂອ້ໂຫ ຈົນ 9 ໂມງ 10 ໂມງກັບມານອນ ສັກຢາເບິດເຂັມໜຶ່ງ ໂອ້ຍ ຂ້ອຍວ່າ ວ່າຈະໄດ້ໂຊກອີກ ໄດ້ອຸ້ມລູກກາງຄືນ. ແມ່ນນັ້ນລະ ລູກນ້ອຍກາງຄືນ. ມາຕໍ່ຫ້ອງນອກແລ້ວບໍ່ບາດນີ້? ແມ່ນໆ ຍັງແຕ່ຕົວນີ້ ໃກ້ແລ້ວບໍ່? ໃກ້ຊິແລ້ວແລ້ວບໍ່? ຍັງແຕ່ໃນຫ້ອງນີ້ບໍ່? ແມ່ນໆ ໂດຍ. ເປັນ ມັນຂຶ້ນມາຖາມ ໂອ້ ບໍ່ຕ້ອງຮັບ. ຍັງຫ້ອງດຽວນີ້ບໍ່? ແມ່ນ ຍັງຫ້ອງດຽວນີ້ ມື້ອື່ນໜ້າຈະແລ້ວ ມັນລົງເນາະ ຄັບ ແຫ່ໄປທຸກວັນ ເພາະວ່າຝົນຕົກ ຊົນສອງເທື່ອສາມເທື່ອ ມາແຕ່ 7 ໂມງພຸ້ນແຫຼະ ສາມເທື່ອແວ່ ຝົນຕົກ ຕົກ ມັນແຮງ ບັດຄ່ອຍ ລຸຍມາເລີຍ ຊຸ່ມແດ່ເດັກນ້ອຍ ຢ່າມັນວ່າ ແລ້ວ ເພື່ອສອນກັນມາ ປຽກ ຄັນວ່າຂາເມືອໃຄແນ່ປຽກ. ເທົ່າໃດຄ່າສ້າງ? ໂອ້ຍ ຫຼາຍແລ້ວ ເພາະວ່າເຮືອນນ້ອງອຸ່ນນີ້ກໍເຮົາກໍໄລ່ປະມານ 12 ພັນ. 12,000 ກໍເອົາສູສີກັນຫັ້ນລະ. ນອກໃນເດ້? ແມ່ນ 12,000 ບາດນະ. ໂອ້ ວ່າຈ້າງ ຈ້າງມັນມາເຮັດຢູ່ລາວໃຕ້. ເອົາຊິ ໂຫດເດ້ທາງນັ້ນ ທາງນີ້ທຳມະດາ. ນີ້ລະ ລາວໃຕ້ເຮືອນເຈົ້າເທົ່າໃດກໍ 50 ປາຍລ້ານບໍ່? ແມ່ນສະເພາະແຕ່ບຸກ 60. ເຈົ້າບໍ່ໃຫຍ່ ເຈົ້າບໍ່ໃຫຍ່ ກໍບຸກມາໃນເລີຍ ຈັກເສົາບໍ່? ຄ່າສ້າງມັນແພງ 19. ສະບາຍດີເດີ. ສະບາຍດີ. ໂອ້ຍ ເນາະ ແຮງຮ້ອນຢູ່ທາງນີ້. ນີ້ຟັງກ່ອນ ບ່າວອັນຕາ ນ້ອງນ້ອຍຫັ້ນມາແລ້ວ ບໍ່ໄດ້ໃຫ້ຊື່ໃຫ້ສຽງ ຂ້ອຍຍ່າງມານີ້ ຜູ້ນີ້ໂບກຜູ້ນີ້ ຂ້ອຍອັນນັ້ນເລີຍ ຄືວ່າໄປແຈກໆໃສ່ ເອົາມັນຍັງໃຈຫາຍ. ໂອ້ຍ ຕາຍລະ ຄົນມັນແຮງຢ້ານນີ້ເນາະ. ໂອ້ຍ ບໍ່ຢ້ານກໍເຫັນກັບຕາ ໂຍ ມັນຊະລູ ບໍ່ປາກບໍ່ຕີງແລ້ວ ຜູ້ນີ້ມາແບບບັງເອີນນັ້ນນະ ມາແບບ ມາເຫັນໜ້າກັນ ເປັນເວົ້າປະໂຫຍກເຈົ້າຂອງ ເພິ່ນຍ່າງມາ ບໍ່ໄດ້ຍິນສຽງລົດ ໄປຊະ ກໍຊິຕົກໃຈ ຕື່ນ ຕື່ນແລ້ວ ຄົນແມ່ນຄົນຄືຄັບບາດ ຄືຜີ. ເຫັນວ່າສຽງນ້ອງນ້ອຍເວົ້າຕະກີ້ ບັດນີ້ເທິງໄປກະໄດ້ຍິນສຽງເພິ່ນຄືນ ກໍເວົ້າບໍ່ໄດ້ ມັນຢູ່ໃນຄລິບ ມັນກ້ອງບໍ່ມີ ສຽງໃນຄລິບບໍ່? ມັນຫຼອນ ຢ້ານຄົນຮ້ອງແຮງຢູ່ ຫຼືວ່າມັນຈະທ້ອນ. ເຮົາຕິດຕາມຢູ່ແຕ່ລະຄລິບ ແຕ່ລະຄລິບກໍໄດ້ຍິນຢູ່ ມັນບໍ່ຢາກແຈ້ງປານໃດ ຄືຢາກສຽງໂງ່ງໆ ຄືວ່າບໍ່ຊ່າງ ບໍ່ຊ່າງ ບໍ່ໄດ້ເອົາໜຶ່ງຫັ້ນນະ ແຕ່ວ່າຖາມແບບວ່າ ໂອ້ ບໍ່ຊ່າງມາເຮັດຢູ່ພີ້ແລ້ວບໍ່ຫັ້ນນະ ຄວາມໝາຍຫັ້ນ ຄັນວ່າຄືເຮົາຫັ້ນນະ ນີ້ວ່າເປັນຄົນ ຕອບກ່ອນບັດນີ້ ກຳລັງລົງມືຕໍ່. ໂອ້ຍ ເປັນແທ້ ເວົ້າງ່າຍວ່າຂໍອະນຸຍາດບັງຄັບນຳເດີເວີຍ. ເຮັດສອງຄົນບໍ່? ແມ່ນ ໂດຍ ສອງຄົນ. ເທົ່ານີ້ນະ ຊ່າງທາງລາວກາງເນາະ ປະຈຳ ລາວໃຕ້ກໍມີຊ່າງປະຈຳຄືກັນ. ຖ້ານອນບ້ານນີ້. ໂດຍ ໃຫ້ນອນບ້ານນາແພ. ບັດໜ້າເຈົ້າໄດ້ໃສ? ພຸ້ນນາ ພໍ່ກັບແມ່ນອນ. ທ່ຽວໄປທ່ຽວມາເດ້. ໂດຍ ແມ່ນ. ແຕ່ວ່າຍັງອີກຈັກມື້ແລ້ວພໍ່? ໜຶ່ງ ສອງ ສາມ ປະມານສີ່. ດຽວຈົບເລີຍບໍ່? ແມ່ນ ມີສີ່ດ້ານເດ້. ເຮົາໄລ່ແບບໜຶ່ງສອງຂາເດ້ ໄລ່ໄປຕາມນັ້ນລະ. ລອບນອກມັນເທື່ອມັນໄວກວ່າໃນກໍມີ ມັນຊິໄວກວ່າ ເປັນສາມກັບສີ່ສອງ ມັນກໍຈິງຕົວະ. ສ້າງສາຍຈວດ. ໃນຮອບຫຼາຍເດືອນເນາະ ບໍ່ມີ ບໍ່ໄດ້ມາພີ່ນ້ອງເອີຍ ແຕ່ກໍເບິ່ງຄລິບເພິ່ນຜ່ານໆ ທາງນ້ອງນິວຫຍັງຫັ້ນແຫຼະເນາະ ທີມງານຄືກັນກັບ FC ແລ້ວກໍຕອນນີ້ກໍກັບຂຶ້ນມາແລ້ວ ຕອນນີ້ກໍເດີນສາຍທາງນີ້ ກໍຍັງຊິກັບລົງໄປບ້ານຢູ່ເນາະ. ບັນຍາກາດກໍທົ່ງໄຮ່ທົ່ງນາເນາະ ຝົນຕົກຊຸມື້ເນາະ ບໍ່ຮູ້ວ່າທາງໄທຈະຕົກບໍ່ເນາະ ພາຍຸເຂົ້າພີ່ນ້ອງເອີຍ. ເພື່ອນນ້ອງໆ ອ່ະ ໂອເຄເນາະ ມີແຕ່ອ້າຍຊິຂໍໂຕກັບກ່ອນບັດນີ້. ໂດຍ. ແວະມາຢ້ຽມມາຢາມ ເພາະວ່າບ່າວນິວເນາະ ໂດຍ ພາມາ ເພາະວ່າບ່າວຕຽງຄາວຽກມື້ນີ້ ກໍເລີຍແບ່ງກັນ. ໂດຍ. ກັບກ່ອນບັດນີ້ ສະບາຍດີເດີ. ສະບາຍດີເດີ. ອ້າວ ໂອເຄ ພີ່ນ້ອງເນາະ ບ່າວເມກກໍຊິຂໍໂຕຈົບຄລິບກ່ອນບັດນີ້ເນາະ ກະພັກບ່າວນິວຊິພາໄປທາງໃດຕໍ່ ກະຈັ່ງວ່າກັນອີກເທື່ອໜຶ່ງເນາະ ກະແບ່ງກັນກັບບ່າວຕຽງເນາະ ພໍໄດ້ຖ່າຍງານລົງເນາະ ເພາະວ່າໃຫ້ຢ້ານ AI ຕວດສອບຫັ້ນນະ ກໍເລີຍສະຫຼັບກັນ ເພາະວ່າແລກໆ ກໍບ່າວເມກເປັນຄົນເປີດຊ່ອງຢູ່ລາວໃຕ້ຫັ້ນນະ ພີ່ນ້ອງເນາະ ກໍເລີຍ ນັ້ນແຫຼະ ກໍເພື່ອວ່າຢ້ານຊ່ອງຕາມມາປິດອີກເນາະ ກໍເລີຍປຶກສາກັນເນາະ ກໍເລີຍສະຫຼັບໃຫ້ບ່າວເມກຖ່າຍແດ່ ບ່າວຕຽງຖ່າຍແດ່ ພີ່ນ້ອງເອີຍເນາະ ຈັ່ງວ່າກັນໄປ ແຕ່ກໍບໍ່ຮູ້ວ່າຊິປອດໄພໄດ້ສ່ຳໃດເນາະ ໃຈກໍຂອບອົກຂອບໃຈເນາະ ຂອບບຸນຂອບຄຸນຫຼາຍໆເດີ FC ທີ່ຍັງຄອຍໃຫ້ກຳລັງໃຈໂດຍຕະຫຼອດມາເນາະ ເຖິງແມ່ນວ່າເຮົາຊິພົບບັນຫາຫຼາຍສ່ຳໃດ ເພິ່ນກໍຍັງຢືນຄຽງຂ້າງ ພີ່ນ້ອງເອີຍເນາະ ໃຈກໍຂອບອົກຂອບໃຈຫຼາຍເນາະ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເນາະ ເດີນທາງຕະຫຼອດປອດໄພ ຂໍໃຫ້ໂຊກໃຫ້ລາບເດີ ພີ່ນ້ອງເນາະ ມີແຕ່ຄວາມສຸກ ສຸກກາຍສຸກໃຈເຂົ້າມາໃນຊີວິດ. ເອົາ ພໍ້ກັນໃໝ່ຄລິບໜ້າ ພີ່ນ້ອງເນາະ ສຳລັບຄລິບນີ້ ສະບາຍດີເດີ.